ນີ້ກະຈະໄດ້ມາພູດຄຸຍເນາະ ກ່ຽວກັບການເຮັດເຮືອນທາງອ້າຍແກ້ວເພິ່ນເນາະ ກະມີທັງກ່ຽວກັບໂຄງຫຼັງຄາພີ່ນ້ອງເອີຍເນາະ ກະມີທັງຫຼາຍໆຄົນເພິ່ນກະເມັ້ນເຂົ້າມາເນາະ ບ່າວຫຼ້າກະຈະມາອະທິບາຍເນາະ ທາງບ່າວຫຼ້າກະໄດ້ໂທສອບຖາມທາງສາວບຸນແລ້ວເນາະ ເພິ່ນກະວ່າຄ່າວຽກຄ່າງານເນາະ ກະທາງຊ່າງເພິ່ນພີ່ນ້ອງເອີຍເນາະ ກະຢາກເຮັດໃຫ້ມັນແລ້ວໄວນະ ແລ້ວກະເພາະວ່າຊ່ວງນີ້ມັນໜ້າຝົນເນາະ ຝົນກະຕົກມາເກືອບຄູ່ມື້ເນາະພີ່ນ້ອງເນາະ ແລ້ວກະທາງອ້າຍແກ້ວກະເຮືອນນ້ອຍໆ ພີ່ນ້ອງເອີຍ ເວລາຝົນຕົກຝົນຫຍັງມັນກະຄ່ອນຂ້າງຈະບໍ່ຄ່ອຍມີທີ່ຢູ່ເນາະ ກະຕ້ອງເຫັນໃຈເພິ່ນນຳແດ່ພີ່ນ້ອງເອີຍ ແລ້ວກະທາງບ່າວຫຼ້າກະໄດ້ພູດຄຸຍກັບສາວບຸນ ເພິ່ນກະວ່າຄ່າວຽກຄ່າງານໃນຊ່ວງນີ້ເນາະ ບໍ່ໄດ້ຄ່ອຍເຂົ້າມາ ແລ້ວກະຫົນທາງມັນກະຄ່ອນຂ້າງຈະເປັນຕົມ ລົດກະທ່ຽວຍາກພີ່ນ້ອງເອີຍ ແລ້ວກະເພິ່ນກະເຮັດໄຮ່ໃສ່ນາເນາະ ໜ້າຝົນພີ່ນ້ອງເອີຍເນາະ ບ່າວຫຼ້າກະເຂົ້າໃຈ ກະເລີຍວ່າ ເອົ້າ ພີ່ນ້ອງເອີຍ ຕັດພາບມາຢູ່ທາງອ້າຍແກ້ວ ກະໄດ້ຕັດຫຼັງຄາເນາະ ຫຼັງຄາຄອກໄກ່ເນາະ ອ້າຍແກ້ວ. ໂດຍ ໂອ້ ເປັນຈັ່ງໃດ ສະບາຍດີ? ໂອ້ ຊ່າງໃຫຍ່ກະຢູ່ເທິງພຸ້ນ ສະບາຍດີເດີຊ່າງເດີ ຊ່າງສັນຍາພີ່ນ້ອງເອີຍ ຖິ່ນເມືອງຊົນ. ຄອກໄກ່. ໂດຍ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ເອົ້າ ກາບສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະຈະໄດ້ມາພູດຄຸຍເນາະ ກ່ຽວກັບການເຮັດເຮືອນທາງອ້າຍແກ້ວເພິ່ນເນາະ ກະມີທັງກ່ຽວກັບໂຄງຫຼັງຄາພີ່ນ້ອງເອີຍເນາະ. ກະບ່າວຫຼ້າກະຈະມາອະທິບາຍກ່ຽວກັບໂຄງຫຼັງຄາເຮືອນເນາະພີ່ນ້ອງເນາະ ທີ່ວ່າສາວບຸນເພິ່ນບໍ່ໄດ້ມາເຮັດແລ້ວ ກະເພາະວ່າເພິ່ນກະຄາວຽກໄຮ່ວຽກນາພີ່ນ້ອງເອີຍເນາະ. ກະບາງຄົນກະເຂົ້າໃຈຜິດກັນວ່າທາງບ່າວຫຼ້າມີບັນຫາກັນບໍ່ ຫຼືແນວໃດ ແບບວ່າບາງຄົນກະຄອມເມັນມາວ່າເປັນແນວໃດສາວບຸນຄືບໍ່ເຂົ້າມາ ອັນນັ້ນອັນນີ້ເນາະ. ແລ້ວກະສາວບຸນເພິ່ນກະຄາວຽກພີ່ນ້ອງເອີຍເນາະ ແລ້ວກະທາງບ່າວຫຼ້າກະໄດ້ໂທໄປພູດຄຸຍກັບເພິ່ນແລ້ວເນາະ ເພາະວ່າທາງຊ່າງເນາະ ເພິ່ນກະເລັ່ງຟ້າວເຮັດເຮືອນເນາະ ເພາະວ່າໃນຊ່ວງນີ້ມັນກະໜ້າຝົນ ຝົນກະຕົກແຮງຫຼາຍພີ່ນ້ອງເອີຍ ຕົກຄູ່ມື້ເນາະ. ທາງຊ່າງເພິ່ນກະເລັ່ງ ແລ້ວກະຟ້າວເຮັດໂຄງຫຼັງຄາອີ່ຫຍັງຂຶ້ນມາເນາະ ເພາະວ່າເພິ່ນກະເປັນຫ່ວງເນາະ ເລື່ອງໄມ້ອີ່ຫຍັງ ຝົນຕົກຮຳອີ່ຫຍັງ ກະເລີຍຟ້າວຢາກເຮັດໂຄງຫຼັງຄາເນາະ. ແຕ່ໃນສ່ວນຂອງສາວບຸນພີ່ນ້ອງເອີຍເນາະ ເພິ່ນກະຄາວຽກໄຮ່ວຽກນາເນາະພີ່ນ້ອງ ບ່າວຫຼ້າກະເລີຍຈຳເປັນຕ້ອງເຮັດກ່ອນ ເພາະວ່າເຮົາກະໄດ້ພູດຄຸຍກັບສາວບຸນແລ້ວເນາະ ເພິ່ນກະວ່າຊ່ວງນີ້ສາວບຸນບໍ່ໄດ້ເຂົ້າໄປເດີບ່າວຫຼ້າ ເພິ່ນວ່າ ຄັນມີງົບເຂົ້າມາກ່ອນກະເຮັດໄປໂລດເດີ ເພິ່ນບອກເນາະ. ແລ້ວກະບາດນີ້ມີທາງແມ່ບ່າວຫຼ້າ ຫຼືວ່າຜູ້ໃຫຍ່ທາງບ່າວຫຼ້າເນາະ ແມ່ຮັກທາງບ່າວຫຼ້າ ເພິ່ນກະໄດ້ຕິດຕໍ່ເຂົ້າມາພີ່ນ້ອງເອີຍ ວ່າໂຄງຫຼັງຄາມັນຄືດົນແທ້ລູກ ເພິ່ນວ່າເນາະ. ແລະເພິ່ນວ່າ ຖ້າວ່າສາວບຸນຄາວຽກ ເພິ່ນວ່າເພິ່ນກະຊິຮັບເປັນພາລະເອງພີ່ນ້ອງເອີຍເນາະ. ເພິ່ນກະໄດ້ຍື່ນມືເຂົ້າມາຮັບພາລະໃນສ່ວນນີ້ ເພິ່ນກະວ່າໃຊ້ເປັນອາໂລຊິງເລີຍກະໄດ້ລູກ ເພາະວ່າເພິ່ນເປັນຫ່ວງເນາະ ໃນເລື່ອງຂອງທາງຄອບຄົວອ້າຍແກ້ວເນາະ ເພາະເພິ່ນກະຕິດຕາມເຄສບ່າວຫຼ້າມາເລື້ອຍໆເນາະ. ເພາະວ່າທາງຊ່າງເພິ່ນກະເລັ່ງ ທາງຊ່າງກະເລັ່ງຢາກໃຫ້ມັນແລ້ວໄວໆ ແລະກະທາງອ້າຍແກ້ວກະ ເວລາຝົນຕົກຮຳ ຝົນຕົກແຮງພີ່ນ້ອງເອີຍ ສະພາບກະຕ໊ອບນ້ອຍເພິ່ນກະຢູ່ບໍ່ຄ່ອຍໄຫວເນາະ. ບາງທີແບບວ່າຝົນຟ້າແຮງ ເພາະວ່າມັນເປັນຝາແຖບພີ່ນ້ອງເອີຍ ມັນກະຊຶມເຂົ້າບ່ອນຢູ່ບ່ອນນອນ ຝົນຕົກເກືອບຄູ່ມື້ເນາະ. ແລະກະໂຄງຫຼັງຄາກະເພິ່ນກະເຮັດຫຼາຍມື້ແຫຼະ ທາງຊ່າງເພິ່ນກະຢາກໄດ້ເປັນອາໂລຊິງຫັ້ນແຫຼະ ເພິ່ນກະອົດບໍ່ໄຫວ ກະເລີຍວ່າ ຫຼ້າກະເລີຍວ່າໂທໄປຫາສາວບຸນແລ້ວ ເພິ່ນວ່າຖ້າມີງົບທາງບ່າວຫຼ້າກະເຂົ້າມາແລ້ວກະໃຫ້ເຮັດໂລດເດີ ເພິ່ນວ່າ. ແລ້ວກະຊິໄດ້ບອກທາງຜູ້ໃຫຍ່ເພິ່ນວ່າບໍ່ໄດ້ເຮັດແລ້ວ ເພິ່ນວ່າເນາະ. ບ່າວຫຼ້າກະກ່ອນອື່ນເບິດກະຕ້ອງຂອບບຸນຂອບຄຸນເບິດສູ່ຜູ້ສູ່ຄົນ ຜູ້ໃຫຍ່ທີ່ຢາກຊ່ອຍອ້າຍແກ້ວເນາະ ກະຍິນດີພີ່ນ້ອງເອີຍ. ກະຄືເກົ່າຫັ້ນແຫຼະພີ່ນ້ອງເອີຍ ເພາະວ່າສາວບຸນເພິ່ນກະຄາວຽກຄາງານເຂົ້າໃຈເນາະ. ກະບໍ່ເປັນຫຍັງພີ່ນ້ອງເອີຍເນາະ. ກະບາງຄົນກະເຂົ້າໃຈຜິດເນາະພີ່ນ້ອງເອີຍ ວ່າທາງບ່າວຫຼ້ານີ້ ໂອ້ຍ ເປັນຫຍັງວ່າຫວງເຂດບໍ່ ບໍ່ຢາກໃຫ້ເຂົ້າມາຖ່າຍເນາະ. ກະຕ້ອງຂໍໂທດຂໍອະໄພເດີພີ່ນ້ອງເອີຍ. ຖ້າຢາກຊ່ອຍບໍ່ ຫຼືຢາກຫຍັງກະຍິນດີພີ່ນ້ອງເອີຍ ຍິນດີຄືເກົ່າພີ່ນ້ອງເອີຍ ເປັນສະພານບຸນໃຫ້ຄືເກົ່າເນາະ. ແຕ່ວ່າທາງບ່າວຫຼ້າກະບໍ່ໄດ້ຂັດຂວາງໃນການຖ່າຍອ້າຍແກ້ວ ແລະກະນ້ອງອາເບີຍພີ່ນ້ອງເນາະ. ກະໃນສ່ວນຂອງທຸກຄົນກະເຂົ້າໃຈ ເພາະວ່າໜ້ານີ້ມັນເປັນໜ້າວຽກໜ້າງານພີ່ນ້ອງເອີຍເນາະ ເຮັດໄຮ່ໃສ່ນາເນາະ. ແຕ່ໃນສ່ວນຂອງບ່າວຫຼ້າກະເຮັດວຽກຄືກັນເນາະ ແຕ່ບ່າວຫຼ້າກະຈະໄດ້ຈ້າງຄົນເນາະ ຫວ່ານເອົາພີ່ນ້ອງເອີຍ ເຂົ້າຂອງທາງບ່າວຫຼ້າເນາະ. ແລະກະໃນສ່ວນຂອງອ້າຍແກ້ວນີ້ກະເຮັດເພິ່ນກະໜ້າສົງສານພີ່ນ້ອງເອີຍ ຝົນຕົກມັນກະຮົ່ວ ແລະກະທາງຊ່າງເພິ່ນກະຟ້າວຢາກເຮັດໄວແດ່ ກະເລີຍກະສາວບຸນກະຄາວຽກແດ່ພີ່ນ້ອງເອີຍ ກະຕ້ອງເຂົ້າໃຈເນາະ ເພາະວ່າແຕ່ລະຄົນກະມີວຽກມີງານໃຜມັນພີ່ນ້ອງເອີຍເນາະ. ກະຖືວ່າຜູ້ໃຫຍ່ເພິ່ນກະຟ້າວເປັນຫ່ວງ ແລະກະສົງສານທາງອ້າຍແກ້ວເນາະ ເພິ່ນກະເລີຍຍື່ນມືເຂົ້າມາຊ່ວຍ ກະເຮັດເປັນໂຄງຫຼັງຄາເນາະ ໃຫ້ທາງແມ່ບ່າວຫຼ້າເນາະ ກະຖືວ່າທາງແມ່ຮັກບ່າວຫຼ້າເນາະ ເພິ່ນກະໄດ້ໂທມາບອກວ່າ ເອົາໄປສັ່ງອາລູຊິງມາກ່ອນ ຖ້າວ່າເພິ່ນບໍ່ວ່າງອີ່ຫຍັງກັນເນາະ. ກະໃນສ່ວນຂອງຫຼາຍໆຄົນເນາະ ກະຖາມເຂົ້າມາເນາະ ທາງບ່າວຫຼ້າເນາະ ກະເລື່ອງຂອງນ້ອງອາເບີຍເພິ່ນພີ່ນ້ອງເອີຍ ບ່າວຫຼ້າກະຕ້ອງຂອບຄຸນຂອບຄຸນທຸກຄົນທີ່ເປັນຫ່ວງ ບ່າວຫຼ້າກະເປັນຫ່ວງທາງອາເບີຍຄືກັນພີ່ນ້ອງເອີຍເນາະ. ບ່າວຫຼ້າກະຍອມຮັບວ່າຊ່ວງນີ້ບ່າວຫຼ້າບໍ່ຄ່ອຍໄດ້ຖ່າຍເພິ່ນເນາະ ເພາະວ່າທາງອາເບີຍເພິ່ນກະ ແຕ່ກ່ອນເພິ່ນກະແບບວ່າບໍ່ຄ່ອຍໄດ້ເຂົ້າກ້ອງກັບເຮົາປານໃດເນາະ ເພິ່ນກະ ແລ້ວກະສຳຄັນກະບ່າວຫຼ້າກະຢາກອະທິບາຍວ່ານ້ອງເພິ່ນກະຄ່ອນຂ້າງຈະບໍ່ຄ່ອຍໄດ້ແບບວ່າຖືກນິໄສກັບບ່າວຫຼ້າເນາະ ເພາະວ່າບ່າວຫຼ້າຈະເປັນຄົນບອກ ແລະກະບອກແນະນຳຕົງໆ ພີ່ນ້ອງເອີຍເນາະ ເປັນຄົນຕົງໆ ບອກສອນໃນແນວທາງທີ່ມັນຕົງໆ ແລ້ວກະເພິ່ນກະອາດຊິວ່າບໍ່ຖືກກັບນິໄສບ່າວຫຼ້າ ກະບໍ່ວ່າກັນພີ່ນ້ອງເອີຍ ເພາະວ່າບ່າວຫຼ້າກະຄ່ອນຂ້າງຈະບອກສອນໃນແນວທາງທີ່ດີເນາະ ເພິ່ນກະເປັນໂລກສ່ວນຕົວຂອງເພິ່ນເນາະ ເພິ່ນກະອາດຈະຖືກສະໂລກກັບທີມງານຢູທູບເບີເຮົາຫຼາຍໆຄົນທີ່ເຂົ້າມາຖ່າຍ ກະດີພີ່ນ້ອງເອີຍ ບອກສອນເພິ່ນເນາະ ແຕ່ທາງບ່າວຫຼ້າກະຍອມຮັບວ່ານ້ອງເພິ່ນກະບໍ່ຄ່ອຍໄດ້ເຂົ້າກ້ອງເຂົ້າຫຍັງກັບເຮົາເນາະ ເພິ່ນກະຊ່ວງໆແລກໆ ແຕ່ກີ້ເພິ່ນກະອາດຈະມີຊ່ອງຢູທູບອີ່ຫຍັງເປັນຂອງເພິ່ນເອງ ແລະເພິ່ນກະອາດຈະມີໂລກສ່ວນຕົວຂອງເພິ່ນເອງພີ່ນ້ອງເອີຍເນາະ ບ່າວຫຼ້າກະເປັນຫ່ວງຢູ່ພີ່ນ້ອງເອີຍເນາະ. ກະໃນສ່ວນຂອງອາເບີຍກະງົບປະມານກະຍັງບໍ່ທັນມີເທື່ອພີ່ນ້ອງເອີຍເນາະ ແລະກະຈະໄດ້ພູດຄຸຍກັບສາວບຸນຢູ່ ເພິ່ນວ່າຫຼັງທີ່ເພິ່ນແລ້ວວຽກແລ້ວງານ ເພິ່ນກະຊິໄດ້ເຂົ້າມາໃນສ່ວນຂອງເຂດອາເບີຍພີ່ນ້ອງເອີຍ ເພິ່ນກະຊິເຂົ້າມາ ແລະກະໃນສ່ວນຂອງເຂດອ້າຍແກ້ວກະຍັງຄືເກົ່າ ເພິ່ນວ່າເພິ່ນກະແລ້ວວຽກແລ້ວງານ ເພິ່ນກະຊິໄດ້ເຂົ້າມາພີ່ນ້ອງເອີຍເນາະ. ກະຖືວ່າໃນສ່ວນຂອງອ້າຍແກ້ວພີ່ນ້ອງເອີຍ ງົບປະມານເພິ່ນກະວ່າມີສ່ຳທີ່ເພິ່ນມີ ເພິ່ນວ່າເພິ່ນກະຊື້ໄມ້ເສັ້ນ ແລ້ວກະທາງແປ້ນເພິ່ນກະຊື້ມາເປັນທີ່ຮຽບຮ້ອຍແລ້ວເນາະ ເພິ່ນກະໄດ້ຈ່າຍສ່ຳເພິ່ນທີ່ມີພີ່ນ້ອງເອີຍ ກະບໍ່ວ່າກັນພີ່ນ້ອງເນາະ. ກະຖືວ່າເພິ່ນຄາວຽກຄາງານ ກະມີແຕ່ວ່າບ່າວຫຼ້າກະຈະເຮັດໄປຕໍ່ຄືເກົ່າພີ່ນ້ອງເອີຍ ກະຈະໄດ້ຖ່າຍທຳທາງອ້າຍແກ້ວຄືເກົ່າເນາະ. ເອົ້າ ໂອເຄພີ່ນ້ອງເອີຍ ກະຕ້ອງຂອບບຸນຂອບຄຸນເບິດທຸກຄົນທີ່ເປັນຫ່ວງນະ ແລະກະ FC ທຸກໆທ່ານເນາະ ບາງຄົນກະເຂົ້າໃຈຜິດແຫຼະພີ່ນ້ອງເອີຍເນາະ ກະຢາກເອົາມາອະທິບາຍໃຫ້ຟັງພີ່ນ້ອງເອີຍເນາະ. ກະເລື່ອງມັນກະເປັນມາຄືແບບນີ້ເນາະ ກະບໍ່ຢາກໃຫ້ທຸກຄົນບໍ່ຕ້ອງຄິດຫຍັງຫຼາຍ ເພາະວ່າຖ້າຢາກຊ່ວຍກະຍິນດີຄືເກົ່າພີ່ນ້ອງເອີຍ ເພາະວ່າໃນການຊ່ວຍເຫຼືອພີ່ນ້ອງເອີຍ ງົບປະມານກະຖ້າມີຫຍັງຂາດເຫຼືອກະຊິໄດ້ບອກໄປໃນຄລິບຫັ້ນແຫຼະພີ່ນ້ອງເອີຍເນາະ. ກະພໍດີທາງໂຄງຫຼັງຄາກະໄດ້ເປັນທີ່ຮຽບຮ້ອຍ ກະບໍ່ຕ້ອງຖຽງກັນພີ່ນ້ອງເອີຍ ເພາະວ່າເພິ່ນຄາວຽກກະຄືຄາວຽກພີ່ນ້ອງເອີຍເນາະ ເຮົາກະບໍ່ຕ້ອງໄປໃສ່ໃຈອີ່ຫຍັງມາກມາຍພີ່ນ້ອງເອີຍເນາະ. ເອົາ ໂອເຄ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ ບ່າວຫຼ້າກະຊິໄດ້ໄປເບິ່ງໄປຊົມທາງເຂົາ ບ່າວສັນຍາ ແລະກະບ່າວອ້າຍແກ້ວຕໍ່ ເພິ່ນເຮັດ ກະໄດ້ເຮັດຄອກໄກ່ແລ້ວ ບ່າວຫຼ້າກະຊິໄດ້ໄປເບິ່ງ ໄປສອບຖາມເພິ່ນເບິ່ງວ່າເປັນແນວໃດ. ໂອເຄ ໄປຕິດຕາມກັນເລີຍພີ່ນ້ອງ. ເອົາ ພີ່ນ້ອງເອີຍ ຕັດພາບມາຢູ່ທາງອ້າຍແກ້ວ ກະໄດ້ຕັດຫຼັງຄາເນາະ ຫຼັງຄາຄອກໄກ່ເນາະ ອ້າຍແກ້ວ. ໂດຍ ໂອ້ ເປັນຈັ່ງໃດ ສະບາຍດີ? ໂອ້ ຊ່າງໃຫຍ່ກະຢູ່ເທິງພຸ້ນ. ສະບາຍດີເດີຊ່າງເດີ. ສ້າງສັນຍາ ພີ່ນ້ອງເອີຍ ຖິ່ນເມືອງຊົນ. ໂດຍ ເນາະ ກະຖືວ່າ ນີ້ແຫຼະ ແມ່ນໆ ສູ້ໆໄປ ກະຖືວ່າເກັ່ງແລ້ວ ເຮັດໄດ້ສ່ຳນີ້ງາມ ເວົ້າສັນຍາ ຄັກໆ ຍອມຮັບໃນສີມືເຈົ້າເນາະ ເກັ່ງໆ ພີ່ນ້ອງເອີຍເນາະ. ເພິ່ນກະເປັນຊ່າງຜູ້ໜຶ່ງທີ່ວ່າແກ້ໄຂບັນຫາໄດ້ ພີ່ນ້ອງເອີຍ ໃນການເຮັດອັນກະຕ໊ອບບໍ ໃນການເຮັດເຮືອນນັ້ນຈຳເປັນ ພີ່ນ້ອງເອີຍ ເພິ່ນກະເຮັດໄດ້. ທີ່ຈິງເພິ່ນກະເປັນຊ່າງເຮັດເຮືອນຫັ້ນແຫຼະ ເວົ້າສັນຍາເພິ່ນ ແຕ່ເພິ່ນລາວົງການ ອັນມາຊ່ວຍເຫຼືອສັງຄົມ ເພິ່ນວ່າ ກະຄັນໄດ້ຊ່ອຍຄືເກົ່າແຫຼະ ເພິ່ນກະໄດ້ມາເຮັດເຮືອນຄືເກົ່ານີ້ ພີ່ນ້ອງເອີຍນີ້ ຄືເກົ່າເນາະ. ບໍ່ມີການລາ ເພິ່ນວ່າ. ແມ່ນ ນີ້ນະ ພີ່ນ້ອງເອີຍ. ເອົາ ສະບາຍດີ ສະບາຍດີເນາະ ເນາະ ກະຫຼັງຈາກທີ່ວ່າອັນທາງເຮືອນກະຊ່າງເພິ່ນກະເບິດໄມ້ ບໍ່ຫຼ້າກະໄດ້ສັ່ງໄມ້ມາແລ້ວລະ ພີ່ນ້ອງເອີຍ ໃນໂຕໃດທີ່ມັນບໍ່ພໍເນາະ. ນີ້ກະເລີຍມາເບິ່ງທາງເບົາສັນຍາເພິ່ນເຮັດອັນຄອກໄກ່ກັບອ້າຍແກ້ວເພິ່ນເນາະ. ໂອ້ ຄັກໆໆໆ ອັນນີ້ຊິເຮັດປັ້ນລົມບໍ່? ປັ້ນລົມ ປັ້ນລົມ. ໂອ້ ດີໆໆ ເຮັດປັ້ນລົມ. ຄັກແລ້ວບັດນີ້ ມື້ແລງຈັບໄກ່ມາແລ້ວເດີ ຄືນແລກ. ແມ່ນ ຊິແລ້ວທັນຢູ່ບໍ່ນີ້? ທັນ ທັນ ທັນ. ເອີຍ ທັນ ບໍ່ທັນ ບໍ່ທັນ. ເຮົາກໍຕ້ອງມີຝາຖາດອີກໄດ໋ເນາະ ແມ່ນ ມາແອ້ມມັນນີ້ເນາະ. ເປັນມື້ອື່ນ ເປັນມື້ອື່ນເນາະ. ໂດຍ. ໄກ່ເຈົ້ານີ້ເລ່ລ່ອນເບິດ ໄປຫານອນທົ່ວທີບທົ່ວແດນກາງຄືນກໍໄດ້. ຊິເວົ້າມື້ນີ້ກໍບໍ່ຄື ຈັກໂມງແລ້ວນີ້ ແມ່ນເນາະ. ມື້ນີ້ຝາແຖບເຮົາຊິແອ້ມອີກໜຶ່ງຍັງບໍ່ມີ. ຂະໜາດຄອກໄກ່ຍັງເຮັດເຮືອນໃຫ້ຈັກສ່ຳໃດ ຄົນ ໂດຍ ເບົາແກ້ວນີ້ ພີ່ນ້ອງເອີຍເນາະ. ຄວາມອັນຜູ້ໃຫຍ່ເພິ່ນເອັນດູສົງສານເນາະ. ໂດຍ. ມີແຕ່ຄົນຢາກຊ່ວຍເຈົ້າເນາະ. ໂດຍ. ເອົາ ກະມີແຕ່ວ່າເຮົາກະດີມົກດີໃຈນຳເຈົ້າເດີ. ໂດຍ. ທຸກໆສິ່ງທຸກຢ່າງກະ ໂດຍ ກຳລັງແບບເຂົ້າມາຫາເຈົ້າເນາະ. ໂດຍ. ເຈົ້າກະນ້ອມຮັບເອົາເດີ. ໂດຍ. ມີແຕ່ສິ່ງດີໆງາມໆທັງນັ້ນເນາະ. ໄດ້ເພິ່ນຊ່ວຍກະຮັກສາເອົາ. ໂດຍ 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 ໂອ້ຍ ດີໃຈນຳເດີ. ຊິເຮັດດີກວ່ານີ້ອີກ. ກະມີແຕ່ວ່າພະຍາຍາມ ໂດຍ ຮັກສາຄວາມດີຄວາມງາມຂອງເຮົາໄວ້ຄືເກົ່າເນາະ. ໂດຍ. ແລ້ວກະ ຄືເຄີຍເຮັດຕິ ໂດຍ ຮັກສາເອົາ. ໂດຍ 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 ທຸກສິ່ງທຸກຢ່າງ. ນັ້ນແຫຼະ. ໂດຍ. ທຸກສິ່ງທຸກຢ່າງກໍບໍ່ໄດ້ໄດ້ມາຟຣີ. ແມ່ນ. ແຕ່ແມ່ນຢູ່ ເຈົ້າວ່າໄດ້ມາຟຣີ ເຈົ້າຊິເຮັດອັນນັ້ນອັນນີ້ກໍໄດ້. ບໍ່ເຮັດແບບນັ້ນ. ນີ້ແຫຼະຄືໝາຍຄວາມວ່າ ຂ້ອຍບໍ່ຄິດວ່າ ຄັນຖ້າໄດ້ປຶບເພິ່ນໃຫ້ ຂ້ອຍຊິເຮັດຂາຍບໍ່ ແບບນັ້ນ ຂ້ອຍບໍ່ຄິດ. ໂອ້ ມີແຕ່ຮັກສາໄວ້ເພິ່ນໃຫ້. ຄິດວ່າເຮົາ ຂອງເຮົາເອງເຮົາບໍ່ມີ. ນັ້ນແຫຼະ ມັນບໍ່ໄດ້ໄດ້ມາຟຣີ. ແມ່ນ. ແຕ່ສຳລັບບາງຄົນ ອຸ້ຍ ອີຫຍັງອັນນີ້ກໍໄດ້ມາຟຣີໆ ເອົາໄປຂາຍຈັ່ງຊີ້ ບໍ່ແມ່ນໄດ໋ເນາະ. ບໍ່ ຜົມບໍ່ໄດ້ຄິດແບບນັ້ນ. ໃຫ້ຄິດຊະວ່າ ເຈົ້າຫາເງິນໄດ້ບໍ່? ປັດຈຸບັນນີ້ 1000 ກີບເຈົ້າໄດ້ບໍ່? ແຄ່ນັ້ນແຫຼະ. ບໍ່ໄດ້. ຄິດວ່າຂ້ອຍ ເອົ້າ ຂ້ອຍບໍ່ຢູ່ ເອົາແຕ່ລູກໄດ້ຊະ. ແມ່ນ. ນັ້ນແຫຼະ ນັ້ນແຫຼະ. ຄັນຖ້າລູກໃຫຍ່ມາ ເພິ່ນຊິເອົາຢູ່ໃນໃສ ກິນຢູ່ໃສ ຄັນຖ້າຂ້ອຍຊິຂາຍນະ. ໂດຍ ໂດຍ ໂດຍ. ນັ້ນແຫຼະ. ເອົາ ມື້ນີ້ກະໄດ້ຊ່ອຍວຽກທາງອັນບໍ່ສັນຍາເພິ່ນເນາະ. ເອົາໄປຈັບຊ່ອຍເພິ່ນດູ. ເອົາ ພີ່ນ້ອງເອີຍ ໄປຕອກເລີຍເດີ ຖືຄ້ອນຕີໄປຫາ. ຍັງຢູ່. ເອົາ ພີ່ນ້ອງເອີຍ ນີ້ເນາະ ທາງອ້າຍແກ້ວເພິ່ນກະເຮັດອັນຄອກໄກ່ ພີ່ນ້ອງເອີຍເນາະ. ນີ້ ຈັບລົງມາອີກ ຢ່າເອົາຂຶ້ນສູງ. ເອົາລົງມາອີກນີ້ ໜ້ອຍໜຶ່ງ. ນີ້ ນີ້ວ່າຊິວ່າ ນີ້ ເອົາ ພີ່ນ້ອງເອີຍ ບໍ່ໄດ້ຈັບຊ່ອຍເພິ່ນດອກມື້ນີ້ ມີແຕ່ວ່າມາເບິ່ງເພິ່ນເຮັດ ພີ່ນ້ອງເອີຍ. ຊ່າງສັນຍາກໍເກັ່ງ ພີ່ນ້ອງເອີຍ ເຮັດແປັບດຽວນີ້ຊິແລ້ວນີ້. ນີ້ ຄອກໄກ່ກໍສວຍງາມເນາະ ພໍດີງາມເນາະ. ແມ່ນ. ເຮົາວ່າໄດ້ຮອດ 100 ໂຕ ໄກ່ນອນ. ເຮັດຮັງມັນໃສ່ເດີ ບັດເດີ ໄກ່ຢາກໄຂ່ແຫຼະຄືວ່າ. ໂດຍ. ແມ່ນນະ ມັນກ່ອຍຢູ່ ຄືແມ່ນໄປຫາໄຂ່ທົ່ວທີບແລ້ວບໍ່ຈັກ. ຍັງ. ຮະ? ໄກແລ້ວ. ເຈົ້າໄປຫາອັນຫວດຂາດບໍ່ ຫຼືອີ່ຫຍັງຂາດກໍໄດ້ເນາະ. ໂດຍ. ຄຸແຕກ ຄຸຫຍັງອະ ມາເຮັດໃຫ້ມັນເດີ. ໂດຍ. ເອົາ ດີແຫຼະ ດີແຫຼະ. ແກ້ວເພິ່ນກໍຊິເລື່ອຍໄມ້ ພີ່ນ້ອງເອີຍ. ໄປ ເອົາຂຶ້ນ ອ້າຍແກ້ວ ຕໍ່ຢູ່ເທິງເລີຍ ບໍ່ຫຼາຍ. ດີ ດີ ດີ. ຄັກເນາະ ເຮັດແລ້ວກະຄືວ່າງາມໆເລີຍ ຊົງຫຼັງຄາໄກ່ ຊົງຫຼັງຄາໄກ່ເນາະ ບໍ່ລະເນາະ. ເອົາມີ ເອົາຂຶ້ນຊ່ຳນີ້ເດີ ເຈົ້າຕ້ອງເອົາລົງແມ ຂອບມັນ ເຈົ້າຄືໄປຕັ້ງຫຍັງ ເພາະວ່າຫຼັງຄາມັນ ດຽວໃຫ້ເພິ່ນຂຶ້ນກ່ອນ. ນີ້ເອົາລົງມາຕ່ຳໆນີ້. ໂດຍ ໂດຍ. ດຽວລົງມາດູ ຕູ້ລົງມາດູນີ້ ນີ້ປະມານນີ້ ນີ້ ນີ້ ນີ້. ອາໄດ້ສ້າງຢ່າຕາກມືກັນແຫຼະ. ວ່າບໍ່ ຍາ ມັນກະດົງໂພດບໍ່ນີ້? ບໍ່ ບໍ່ ນີ້ເດ້ນີ້ ມັນກະດົງ. ບໍ່ເປັນຫຍັງ. ບໍ່ເປັນຫຍັງນະ. ຫຼືເຈົ້າຊິຕອກຝັ່ງໂນ້ນ ມັນເຈີດ ທາງນັ້ນກ່ອນບໍ່? ເຮົາຈັ່ງຄ່ອຍກົດລົງນະ ຢູ່ພີ້ ກົດລົງກໍໄດ້. ເອົາເດີ ໄມ້ມັນອັນນັ້ນເນາະ ບໍ່ລະເນາະ. ໄມ້ມັນກົງ ໄມ້ມັນກົງ. ແລ້ວກໍໄປກົດຕົວນັ້ນລົງ ກະດົກ. ຊ່ຳນີ້ແຫຼະ. ອາກາດມັນເຢັນເນາະ ບໍ່ຢາກເຂົ້າ. ເອົາ ບັດນີ້ຂ້ອຍຊິກົດໃຫ້ ກົດລົງ ກົດລົງມາໜ້ອຍໜຶ່ງນະ. ໄດ້ຢູ່. ແຕ່ຄົນແຮງໄດ້ໄມ້ເຮົາຫັກໄດ້. ເອົາ ເດ້ ພໍດີນະ. ນີ້ແຫຼະ ຢາກວ່າຫຍັງເນາະ ມັນເປັນໄມ້ບາງ ພີ່ນ້ອງເອີຍ. ໄມ້ໂຮງເລື່ອຍເຂົາເນາະ ອ້າຍແກ້ວເນາະ. ໂດຍ ຂອງເສດນະ. ເພິ່ນກໍບໍ່ໃຫ້ຊື້ພຸ້ນແລ້ວນີ້ເນາະ. ບໍ່ຊື້ໄດ້ບໍ່ລະ? ຊື້ນະ. ຊື້. ໂດຍ. ຄິດວ່າມັນສອງອັນ ເພິ່ນຂາຍແຜ່ນເທົ່າໃດນີ້ຫະ? ໃຫ້ເພິ່ນ 25,000. ໂອ້ ຄັກຢູ່ ເຂົາແບບຊີ້ ພີ່ນ້ອງເອີຍ. ຄັນມັນແຂງມັນກໍຈະງາມ. ແຕ່ວ່າມັນບໍ່ມີໄມ້ແຂງເທົ່ານີ້ເນາະ ອ້າຍແກ້ວເນາະ. ໂດຍ. ເວົ້າງ່າຍວ່າມັນບໍ່ມີໄມ້ເດີ ອ້າຍແກ້ວ. ຄັກແລ້ວພີ່ນ້ອງເອີຍ ບາດນີ້ໂຄງຫຼັງຄາໄກ່ຂອງອັນອ້າຍແກ້ວເນາະ. ສັງກະສີ ບ່າວສັນຍາກໍໄດ້ຊື້ມາເປັນທີ່ຮຽບຮ້ອຍ. ຈັກແຜ່ນວ່າສັນຍານີ້? ຫ້າ ເພາະວ່າ ໂອ້ ຊິເອົາຫົກຫັ້ນແຫຼະ ແຕ່ວ່າໃນຫັ້ນມັນມີແຫຼະ. ທີແລກວ່າຊິເອົາເຈັດພຸ້ນແຫຼະບໍ່ລະ? ບໍ່. ແມ່ນ. ຕົວເກົ່າເດ້ ຄືບໍ່ເອົາມາ ມັນສັ້ນໂພດເນາະ. ນັ້ນແຫຼະ ນັ້ນແຫຼະ ຊິເອົາຕົວເກົ່າຫັ້ນແຫຼະ. ຕໍ່ເດ້. ຕໍ່ເນາະ. ນັ້ນແຫຼະ ນັ້ນແຫຼະ. ເອົາຍາວປານໃດຊັ້ນ? ໄປ ມາຈັບທາງນີ້ດູ. ໂອ້ ຊ່ອຍພໍ່ບໍ່ນະລູກ? ຫຶ ເອົ້າ ຄືວ່າຊ່ອຍຖິ້ມແລ້ວບາດນີ້ພີ່ນ້ອງເອີຍ. ນີ້ ຄິດວ່າຊ່ອຍບໍ່ແມ່ນເນາະ. ລາກມາລິນເທົ່ານັ້ນເນາະ. ເອົາ ເບິ່ງທາງບ່າວສັນຍາເຮັດກ່ອນພີ່ນ້ອງເອີຍ. ບໍ່ໄດ້ຊ່ອຍເດີ ບ່າວສັນຍາເດີ ເຮັດບໍ່ເປັນ. ວ່າຫຍອກພີ່ນ້ອງ ມີຫຍັງໃຫ້ຊ່ອຍກໍຊິຊ່ອຍເພິ່ນນັ້ນແຫຼະ ຈັບນັ້ນແຫຼະ. ບາງທີກໍຊິຈັບຊ່ອຍ ເພາະວ່າມັນ ຊິມັນເຮັດກັນຢູ່ນີ້. ຂີດໄວ້. ເອົາ ແກ້ວ ອັນນັ້ນດູ ບ່າວສັນຍາຊິຕັດເອງ ເພາະວ່າຢາກໃຫ້ແກ້ວຕັດຢ້ານຜິດ. ກໍພໍດີເລີຍເດ້ ເລືອກເອົາກະ ເອົາສີ່ແຜ່ນ. ບໍ່ເສດບໍ່ເຫຼືອ ບໍ່ເສດບໍ່ເຫຼືອຫຼາຍ. ພໍດີສີ່ແຜ່ນເລີຍ. ເອົາ ເອົາຊັ້ນເລີຍ. ດຽວໄປເອົາລົດເຮົາໄປ ເອົາລົດໄຖນະ. ງາມເວີຍພີ່ນ້ອງເອີຍ ເວລາຕໍ່ກັນແລ້ວຄັກອີ່ຫຼີ ນຽບເລີຍເນາະ. ແມ່ນ. ຄອກໄກ່ ຄອກໄກ່ກະປອດ ງາມອີ່ຫຼີພີ່ນ້ອງເອີຍ ສ່ຳຄົນຢູ່ເນາະ. ໂດຍ. ຄັກໆໆ ພີ່ນ້ອງເອີຍ ສົມກັບອັນ ນີ້ເນາະ ບໍ່ລະເນາະ. ພໍດີເປະເລີຍ ພໍດີຄັກອີ່ຫຼີ ສົມກັບອ້າຍແກ້ວຄົນບຸນອີ່ຫຼີ ອັນນີ້ຮະ ຄອກໄກ່ຍັງເຮັດເຮືອນໃຫ້ບໍ່ຄັກ. ພີ່ນ້ອງເອີຍ ດີໃຈນຳເພິ່ນ ອີ່ຫຍັງກໍໄດ້ມີແຕ່ຂອງໃໝ່ໆເນາະ. ເຮັດໃໝ່ເບິດ ທຸກສິ່ງທຸກຢ່າງໄດ້ໃໝ່ເບິດເນາະ. ດິນກໍໄດ້ໃໝ່ ສັງກະສີນີ້ກໍຍັງໄດ້ໃໝ່ ເອົາມາເຮັດຄອກໄກ່. ບາງຄົນນີ້ ໂອ້ຍ ສັງກະສີມຸງຄອກໄກ່ຊື່. ໄມ້ນີ້ໄມ້ເກົ່າເດ້ບໍ່ລະ ໄມ້ນີ້. ຕົວໃດ? ນີ້ແຫຼະ. ໂອ້ ບໍ່ແມ່ນໄມ້ໃໝ່ເດ້. ແບບ ແຕ່ມັນໃໝ່ ໃໝ່ມັນແລ້ວເນາະ. ມັນກະໃໝ່ແລ້ວ ບໍ່ມີໃຜຖືກໃຊ້ ເພາະວ່າເພິ່ນຕັດມາແຕ່ດົນແລ້ວ ມັນກະກາຍເປັນແບບວ່າ ອະນາຄົດ. ແຕ່ເຮົາ ເພາະວ່າຄັນໃໝ່ໆຫັ້ນ ມັນກໍຈະໃໝ່ເໝືອນນ້ອຍແກ້ວເນາະ. ແມ່ນ ເຮົາກໍບໍ່ໄດ້ໃຊ້ແຫຼະ. ຊ່າງເວົ້າຢອກເວົ້າລາພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ເພິ່ນກະເຮັດໂຄງຫຼັງຄາໄກ່ພີ່ນ້ອງເອີຍ ກະໃກ້ຊິແລ້ວແຫຼະ ມຸງກະແລ້ວເລີຍນະ ຕອນນີ້ກະມີແຕ່ອັນມື້ອື່ນກະເພິ່ນຊິໃສ່ເປັນຝາແຖບບໍ່ວ່າຊັ້ນນີ້? ແມ່ນ. ພໍດີສີ່ຝາເນາະ. ສີ່ຝາ. ເປີດປະຕູໃຫ້ອີກບາດນີ້ ເຮັດປະຕູໃຫ້ເນາະ. ປໍ ນອນອຸ່ນສະບາຍເລີຍບາດນີ້ພີ່ນ້ອງເອີຍເນາະ. ຄັກໆໆໆ ຈັກໜ້ອຍຊາວບ້ານຊິວ່າ ໂອ້ ຄອກໄກ່ບໍ່ນະຫັ້ນແຫຼະ. ມາງາມແທ້. ເອີ ມາງາມແທ້ແກ້ວ. ໂດຍ. ຂະໜາດຄອກໄກ່ຍັງອັນ ຫາໃໝ່ມາ ງາມເລີຍ. ເວລາເຮົາ ເອີ ໂດຍ ບາດນີ້ເຈົ້າຊິເປັນຄົນມີໄດ໋ນີ້ ມີອັນນີ້ ໂຄງຫຼັງຄາກໍມີນ້ຳບາດານ. ໂດຍ. ອັນນີ້ນ້ຳ ໂຄງຫຼັງຄານ້ຳບາດານກໍມີ. ໂດຍ. ຫ້ອງນ້ຳກໍມີ ຄອກໄກ່ກໍມີເນາະ. ຄອກໄກ່ກໍມີ ມຸງຫຼັງຄານີ້ ໂອ້ ເຂົາວ່າຄືມັນລວຍແທ້ແຫຼະ. ຍັງຫ້ອງນ້ຳອີກເນາະ. ເອີ ມຸງໝົດນີ້ ອັນນີ້ເຮົາຍັງວ່າຍອມຮັບວ່າເຈົ້າລວຍໄດ້ແບບນີ້ໄດ໋. ໂດຍ. ເອີ ຈາກຄົນທີ່ບໍ່ມີຫຍັງພີ່ນ້ອງເອີຍ. ບຸນຫຼົ່ນທັບບໍ່ລະ. ເອີ ໂຊກໃຫຍ່ມະຫາສານເນາະ ຫຼົ່ນທັບທາງອ້າຍແກ້ວເພິ່ນພີ່ນ້ອງເອີຍ ດີໃຈນຳເດີ. ໂດຍ. ໂດຍ ພີ່ນ້ອງເອີຍເນາະ ຄັກເນາະ ອ້າຍແກ້ວເຈົ້າ ຊີວິດດີຂຶ້ນເນາະ ດີທັນຕາເຫັນເພິ່ນວ່າ ພີ່ນ້ອງເອີຍ ເຮັດດີຍ່ອມໄດ້ດີເນາະ. ໂດຍ. ດີລະ ດີລະ ດີໃຈນຳເດີ ທຸກສິ່ງທຸກຢ່າງ. ໂດຍ. ເອົາ ພີ່ນ້ອງເອີຍ ກະໃຫ້ອ້າຍແກ້ວເພິ່ນຕັດໄມ້ຕໍ່ເນາະ. ນີ້ ເອົ້າ ຄລິບນີ້ກະບໍ່ໄດ້ມີຫຍັງຫຼາຍພີ່ນ້ອງເອີຍ ເຮົາກະຊິມອບໜ້າທີ່ໃຫ້ທາງອ້າຍແກ້ວກັບບ່າວສັນຍາເຮັດວຽກເພິ່ນຄືເກົ່າເນາະ. ທາງບ່າວຫຼ້າກະຊິໄດ້ຂໍລາກ່ອນພີ່ນ້ອງເອີຍ ຄລິບໜ້າກະຊິໄດ້ມາເບິ່ງອີກທີໜຶ່ງເນາະ ວ່າຊິເປັນຈັ່ງໃດເນາະ. ກະຄລິບໜ້າກະຊິໄດ້ໄປຊື້ອັນຫຍັງ ໂຊລາ ໄອ້ຫຼັງຄາອັນໂຊລາຊິງ ອີຫຍັງນະ ໂລຊິງ ໂລຊິງ. ຊິແມ່ນໄດ້ຫົວ ໂຊລາຊິງວ່າຊັ້ນ ໂຊລາຊິງ. ເອົ້າ ພີ່ນ້ອງ ໂຊລາເຊວ ໂຊລາເຊວນີ້ຖືກບໍ່ລະ? ແຕ່ວ່າໂຊລາຊິງ ເອີ ມັນຈະບໍ່ແມ່ນ. ແຜ່ນອາໂລຊິງພີ່ນ້ອງເອີຍ ກໍຄືອັນແນວມຸງຫຼັງຄາເຮືອນແຫຼະເນາະ. ໂດຍ. ເອົາ ກະທັງອັນຄືບ່າວຫຼ້າເວົ້າແຫຼະພີ່ນ້ອງເອີຍ ເພາະວ່າໜ້ານີ້ມັນເປັນໜ້າຝົນເນາະ. ໂດຍ. ບ່າວແກ້ວກະອັນຕ້ອງການຢາກຢູ່ໄວ ເພາະວ່າທາງນັ້ນມັນກະມັນນ້ອຍ ເວລາຝົນຕົກມາມັນກະພະຮົ່ວໄວເນາະ. ໂດຍ. ກະເປັນຫ່ວງເດັກນ້ອຍ ບາງທີຝົນຕົກແຮງມັນພະເຂົ້າໄປພີ່ນ້ອງເອີຍ. ໂດຍ. ມັນກະນ້ອຍໆກະຕອບເນາະ ຈັກຊິວ່າຈັ່ງໃດ. ແມ່ນ ແລ້ວກະເລີຍວ່າ ອັນທາງອັນອ້າຍແກ້ວກະຊ່າງເພິ່ນກະເຮັດໄວເນາະເຮືອນ. ໂດຍ. ແລ້ວກະ ຍອມຮັບເພິ່ນເຮັດໄວ. ແມ່ນ. ໂດຍ. ແລ້ວກະອັນເພິ່ນກະຕ້ອງການຫຼັງຄາໄວ. ໂດຍ. ເນາະ ເພິ່ນວ່າ ແລະ ດີຕົນເດັກນ້ອຍ. ແມ່ນ ເພິ່ນວ່າ ແລ້ວກະຜູ້ທີ່ທາງອັນ ໂດຍ ຜູ້ໃຫຍ່ບ່າວຫຼ້າ ແລ້ວກະເພິ່ນວ່າ ໂອ້ຍ ຍັງບໍ່ເຫັນມີໃຜເຂົ້າມາເລີຍ ເພິ່ນວ່າ ແມ່ເອົາອັນໃຫ້ລູກໄປຊື້ເລີຍ ເພິ່ນວ່າເນາະ. ໂດຍ. ເພິ່ນໂທມາເພິ່ນກະວ່າ ສະນັ້ນກະໃຫ້ລູກໄປຊື້ເລີຍຊະ ເພາະວ່າສາວບຸນເພິ່ນກະຄາວຽກຄາງານຫັ້ນນະເນາະ. ໂດຍ. ເພິ່ນກະຄາໄຖໄຮ່ໄຖນາ ພີ່ນ້ອງເອີຍ ບໍ່ຕິເພິ່ນເນາະ. ໂດຍ. ເຮົາກະບໍ່ຕິເນາະ ກະ ໂດຍ ກະໄດ້ວ່າອັນດີໃຈນຳ ອັນເຈົ້າກະຊິໄດ້ໄວເນາະ. ໂດຍ. ທັງເຖິງແມ້ວ່າທາງໜ້າຄາວຽກກະຍັງມີຜູ້ໃຫຍ່ກັນເພິ່ນເຂົ້າມາເຂົ້າຊ່ອຍກະໂອເຄແຫຼະ ໂດຍ ດີໃຈນຳຫຼາຍເນາະ. ໂດຍ. ເພາະວ່າເຮົາກະສູ້ຕໍ່ໄປຄືເກົ່າເດີ. ໂດຍ. ເນາະ ກະຊິໄດ້ຢູ່ດອກເນາະ ຂາດເຫຼືອອີ່ຫຍັງກະຊິໄດ້ຖາມຊ່າງເພິ່ນເນາະ. ໂດຍ. ກະມີຢູ່ເນາະ ຂາດເຫຼືອຫຼາຍຢ່າງຢູ່ພີ່ນ້ອງເອີຍເນາະ. ໂດຍ. ເວລາກະຊິຖາມຊ່າງເພິ່ນໄປເລື້ອຍໆເນາະ ຂາດເຫຼືອອີ່ຫຍັງພີ່ນ້ອງເອີຍ. ໃນສ່ວນຂອງສາວບຸນເພິ່ນກະມີງົບສ່ຳທີ່ເພິ່ນມີເນາະ ກະຄືແບບວ່າເປັນແປ້ນເພິ່ນກະຊື້ມາໃຫ້ແລ້ວເນາະ. ໂດຍ. ເປັນໄມ້ເສັ້ນເພິ່ນກະຊື້ມາໃຫ້ແລ້ວເນາະ. ໂດຍ. ໃນຈຳນວນງົບທີ່ເພິ່ນມີເນາະ. ໂດຍ. ໂອ້ຍ ກະຕ້ອງຂອບບຸນຂອບຄຸນເພິ່ນເດີ ທາງສາວບຸນເນາະ. ໂດຍ. ຂອບຄຸນຫຼາຍໆທ່ານເນາະ. ໂດຍ. ແລ້ວກະຂອບບຸນຂອບຄຸນຜູ້ໃຫຍ່ທຸກທ່ານທີ່ຍື່ນມືເຂົ້າມາຊ່ວຍເນາະ. ໂດຍ. ໃນເຂດອັນອ້າຍແກ້ວເນາະ. ໂດຍ. ເອົາ ກະດີໃຈນຳເດີ. ໂດຍ. ເອົາ ກະບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ. ໂດຍ. ໂອເຄ ຄລິບນີ້ກະຊິໄດ້ຈົບກ່ອນແຕ່ພຽງເທົ່ານີ້ເນາະ. ໂດຍ. ເອົາ ພໍ້ກັນໃໝ່ອີກຄລິບໜ້າ ບາຍບາຍພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ.